ໝູ່ບ້ານບໍ່ມີນ້ຳອາບ. ເຫັນບໍ່ ຊ່ວງນີ້ໃກ້ຊິຮອດໜ້າໜາວ ຜູ້ສາວອາບນ້ຳມັນກໍຊິໜາວໜາວເດ້ທຸກຄົນ ນ້ຳອອກບໍ່ຫຼາຍເລີຍ. ເຈົ້າບໍ່ໄດ້ອາບນ້ຳບໍ່? ບໍ່. ອໍ ໄປຕັກນ້ຳຊື່ໆ. ສະແດງວ່າມື້ນີ້ນ້ອງອດນ້ຳເລີຍ. ບໍ່ ບໍ່ໄດ້ອດ. ຕອນແລງກໍອາບຄືກັນ. ແມ່ນ. ເບິ່ງເຈົ້າກໍຊິໜັກແລ້ວ ແອວກໍຊິກົງໆໜ້ອຍໜຶ່ງແລ້ວ. ບາຍບາຍ FC ແດ່. ບາຍບາຍ. ສະບາຍດີ. ສະບາຍດີ. ໄປຕັກນ້ຳບໍ່? ແມ່ນ. ອໍ ບໍ່ແມ່ນເຈົ້າໄປຈອບເບິ່ງຜູ້ສາວອາບນ້ຳບໍ່? ບໍ່. ຜູ້ໃດອາບນ້ຳນະ? ສາວແມວ. ສາວແມວ. ງຽວ. ແມ່ນບໍ່? ເອົ້າ ເຈົ້າບໍ່ໄດ້ອາບນ້ຳບໍ່? ບໍ່. ອໍ ໄປຕັກນ້ຳຊື່ໆ. ສະແດງວ່າມື້ນີ້ນ້ອງອດນ້ຳເລີຍ. ຮະ? ບໍ່ ບໍ່ໄດ້ອດ. ຕອນແລງກໍອາບຄືກັນ. ແມ່ນ. ອໍ ຫຼັງຈາກເອົາເມືອນ້ຳກິນແລ້ວກໍຄືໄປອາບຄືກັນເນາະ. ໂອ້ ທຸກຄົນ ອັນນີ້ຄືສາວຫອມໄປຕັກນ້ຳເດ້. ສ່ວນສາວແມວເພິ່ນອາບນ້ຳ. ເຂດນີ້ກໍຄືເຂົາເຈົ້າດຳລົງຊີວິດອາບນ້ຳຈຸດນີ້ເດ້ທຸກຄົນ. ເຫັນບໍ່ພີ່ນ້ອງ? ສາວລາວຫຼາຍໆຄົນກໍຂະຫຍັນ ຂະຫຍັນເລີຍທຸກຄົນເອີຍ. ເຢັນບໍ່ສາວແມວ? ເຢັນ. ເຢັນເນາະ. ເຈົ້າຊິເມືອແລ້ວບໍ່? ແມ່ນ. ໂອ້ ໄປເມືອກ່ອນນ້ອງ. ເບິ່ງເຈົ້າກໍຊິໜັກແລ້ວ ແອວກໍຊິກົງໆໜ້ອຍໜຶ່ງແລ້ວ. ບາຍບາຍ FC ແດ່. ບາຍບາຍ. ສະບາຍດີສາວແມວ. ສະບາຍດີ. ບໍ່ໜາວບໍ່? ໂອ້ ບໍ່ໜາວ ເກັ່ງເຊີຍເນາະ. ໜາວຢູ່. ໜາວກໍອົດເອົາເນາະ. ປາ ມາມື້ນີ້ນ້ອງເພິ່ນໄດ້ຜ້າຖົງງາມໆໄດ້ມາອາບ. ແມ່ນ. ແຕ່ບໍ່ມີຜ້າເຊັດໂຕ. ບໍ່ມີໝູ່ອາບນ້ຳບໍ່? ບໍ່ມີ. ໂອ້ ບໍ່ມີໝູ່ອາບນ້ຳ. ສາວຫັ້ນເດ້ ຄືບໍ່ໄດ້ໄປອາບນຳກັນ? ສາວຫັ້ນໄປຫາເງິນແລ້ວບໍ່? ໄປຫາດອກແຄມເນາະ. ຈັບກະປູ. ຈັບກະປູ. ໄປຈັບກະປູຢູ່ໃສນ້ອງ? ຢູ່ນາ. ຢູ່ນາ. ໂອ້ ເຂົາໄປຫຼາຍໆຄົນບໍ່? ໂອ້ ເປັນຕາມ່ວນເນາະ. ເອົາ ອັນນີ້ກໍຄືສາວລາວອາບນ້ຳນະທຸກຄົນ. ນ້ຳສ້າງຍາມລະດູເດືອນ 4 ເດືອນ 5 ນີ້ບໍ່ມີເລີຍນ້ຳທຸກຄົນ. ມັນຈະເປັນ ມີຢູ່ບໍ່? ແຕ່ບໍ່ຫຼາຍເນາະ. ໂອ້ ກໍຄືເຮົາບໍ່ໄດ້ອາບເລີຍເນາະ ຍາມເດືອນ 4 ເດືອນ 5 ເນາະ. ອົດນ້ຳເລີຍ. ໂອ້ ອົດກໍຮ້ອນ ອົດກໍຮ້ອນ ເພິ່ນວ່າພີ່ນ້ອງ. ເຫັນບໍ່ທຸກຄົນ ຈຸດບ່ອນເຂົາເຈົ້າອາບນ້ຳ. ໂອ້ຍ ເຫັນແລ້ວກໍລຳບາກເລີຍທຸກຄົນເອີຍ ເຂົາເຈົ້າດຳລົງຊີວິດ. ດອງບໍ່? ດອງໃຜມື້ອື່ນມື້ຮື? ດອງສາວເຈັບ. ໂອ້ ເຂົາໄປນອນຫຼືວ່າເຂົາໄປກັບນ້ອງ? ບໍ່ຮູ້ຄືກັນ. ເຂົາຖືຫຍັງກິນ? ບໍ່ຮູ້ບໍ່? ເວລາງານດອງນີ້ເຂົາເຈົ້າຟ້ອນລຳວົງຢູ່ບໍ່ ໝູ່ບ້ານນ້ອງ? ບາງຄົນກໍ ຟ້ອນເນາະ. ໂອ້ ເອົາ ພີ່ນ້ອງ ເພິ່ນວ່າອີກຍັງສອງສາມມື້ກໍມີງານດອງງານແຕ່ງງານອີກເດີທຸກຄົນ. ໂອ້ ຢາກໄປເບິ່ງເດ້ເນາະ. ໃຫ້ແງນອັນໃດ? ໜາວບໍ່? ເພິ່ນວ່າໜາວແຮງໆ. ໜາວ ແຕ່ມີ FC ກໍອຸ່ນຢູ່. ປາ ເອົາ ເອົາ ປາ ເພິ່ນວ່າເຢັນ ເຢັນ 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 ເຢັນແຮງເນາະ ເຢັນແຮງ ເຢັນກົດເອົານະ. ເຈົ້າຊ່ວຍໜ້າໃຫ້ມັນແລ້ວກ່ອນ. ແລ້ວ ເຈົ້າລ້າງຕີນແລ້ວເດ້. ແລ້ວ ແຕ່ຕີນເຮົາມັນດຳ ດຳ ຢ້ານເຈົ້າຍັງບໍ່ລ້າງຕີນ. ດຽວຂ້ອຍຊິເປົ່າ. ເອົາ ທຸກຄົນ ຕອນນີ້ກໍຄືສາວລາວກໍຊິອາບນ້ຳເດີ. ອີ ເຢັນບໍ່? ອີ ເຢັນເລີຍ. ປາ ຜູ້ສາວອາບນ້ຳ ໝູ່ບ້ານບໍ່ມີນ້ຳອາບ ຕ້ອງອາບນ້ຳແບບນີ້ເດີທຸກຄົນ. ໂອ້ຍ ພີ່ນ້ອງເອີຍ ເປັນຕາອາບນຳກັນເດ້ເນາະ. ຜູ້ສາວເຂດນີ້ງາມຍ້ອນອາບນ້ຳ ອອກຈາກທໍ່ເດີທຸກຄົນ. ບາງທີກໍມີໃຈໄປພ້ອມອອກຈາກ. ຜູ້ສາວເວົ້າວ່າສະແງດ ສະແງດແຮງ ເພິ່ນວ່າສະແງດແຮງຄືໜາວຫຼາຍເດ້ທຸກຄົນ. ເຫັນບໍ່ ຊ່ວງນີ້ໃກ້ຊິຮອດໜ້າໜາວ ຜູ້ສາວອາບນ້ຳມັນກະຊິໜາວ ໜາວເດ້ທຸກຄົນ ນ້ຳອອກບໍ່ຫຼາຍເລີຍ. ອັນນີ້ເປັນນ້ຳກິນໄດ້ ນ້ຳອາບໄດ້ ນ້ຳຕັກກິນໄດ້ເດີທຸກຄົນ. ສະແງດ ສະແງດບໍ່? ສະແງດເລີ ກວຍກອດລະສະແງດເລີ ຮະ. ກວຍກອດ ກວຍກ່ຽວ ກວຍກອດ ກວຍກ່ຽວ ບໍ່ມີຄົນກອດ ບໍ່ມີຄົນ ອີຫຍັງກໍລືມເບິດ. ນະ ແມ່ປາຍເນາະ ກວຍກ່ຽວ ກວຍກອດ. ໂອ້ ແມ່ກອດ ແມ່ກອດນີ້ ກອດນີ້ຂະໜໍລະສະເດົາ. ໂອ້ ເອົາເລີຍ ລວຍກອດໃໝ່ ປາ ແມ່ເອັດອາຈໍກອດ ເຕີມເອັດອາລີກອດເນາະ ອາຈໍ ອາຈໍແຕ່ກອດ ອາຈໍແຕ່ກອດ ນະຕະ ໄປ ໄປໄມ່ຊຸຍ ໄປຄິວ ໄປຄິວ ຕະເດັບກ່ຽວເນາະ ແລ້ວກໍກ່ຽວ ກ່ຽວມາກະລະໂກລ ມາກະສະນວນເນາະ. ໂອ້ ເຢີລະ ອາແຍດທັງ ອຳໄປຈົວໄອ້ເບິ່ນຄູ່ເດີ ແລະ ແລະ ຍັງໂສດໃນເປີດເຈາະອຳມາໃນເດ້ ອຳມາໃນອຳໄປຄູ່ຊະໜ້ອຍສະແງດ ກວຍກອດ ກວຍກ່ຽວ ກວຍນ້ຳຫາເດົາ ເບິ່ງກວຍນ້ຳຫາເດົາ ມັນຮົ່ວ ຮົ່ວເດ້ ອຸ່ນໆເດ້ ກູເຕົາ ກູເຕົາ ໃນເດີ ແລະ ໄປເດີ ລະເມາະນັ້ນ ຢ່າ ຈົວກວຍກອດອີກ່ຽວໄດ້ ໃນເປີ ເປີ ເປີ ອຳມາໃນອໍທັງນີ້ ຢ່າເອີຍ ກ່ຽວໃນກໍຈະເຢັນ ແລ້ວກ່ຽວໃນຈະເຢັນ ເຢັນນະ ກ່ຽວເດີນີ້ລະ ເຢັນບໍ່? ເຢັນ ເຢັນ ກ່ຽວເດີລະເຢັນເນາະ ແຕ່ເບິ່ງກ່ຽວແຜ່ນເດ້ ລະອຸ່ນເດ້. ມາໄດ້ມັນເພີເດີ ໂອ້ ອາເຕຍເບສະໂບເນາະ ເຕຍສະໂບ ສຸເບເດີຊະກະເຈີດຽວ ມອນກຸຣາໃນອໍແບບທຳມະຊາດເລີຍເຕ ເຮີມ ເຕ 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 ອັນມັກມັນເກີຍໄດ້ມັກໄດ້ ເຮີມ ອັນຕະດອກຕະຕຽນ ອັນໃບມັກປືດໆມາເກີຍໄດ້ ກັນແກດໆອັນຕະແອດຽວເອີຍ ເຕ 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 ເຮີມ ອັນຕະ ເຕ ເຕ ກໍມາເກີຍໄດ້ ເຕ ເຮີມ ອັນນະເຕີງຈື່ໃນ ຄັນບໍ່ລວກແຫຼະ ມັນບໍ່ມາເກີຍ ແຕ່ມັນມັກໄດ້ ແຕ່ເຮີມ ອັນນະເຕີງ ອັນຊ່ວຍເອົາມາແກດເອງເດ້ເກ. ເຕຍມັດ ເອົາ ດຽວ ດຽວໄວ້ເຕຍມັດ ຄືສະບູບໍ່? ເຕະດາວແງດ ເຕະດາວແງດ ນະ ເພິ່ນລວກແລ້ວມັນເປີດເຈາະເລີຍໄໝ ເພິ່ນລວກ. ໂອ້ ຄັນເບິ່ງເພິ່ນລວກເປີດເຈາະເນຍ ກໍເຕົ້າໆ ເຮົາເບິ່ງກວຍກ່ຽວເດ້ ໃນກວຍກ່ຽວໄອ້ກອດລະ ຄັນດອກໄອ້ກອດນະ ເອັນໃສ່ໃຫ້ກອດເລີຍ ເຈາະດອກນອນຕີຕີ ຕາຮູກວຍຕີຕີກ່ຽວຫາດາວເວີຍ ເຕ ເຕ ມັນອຳຍຶມ ນັ້ນຕະໄປເບິ່ງອຳລະ ແຕ່ເບິ່ງກູເຕົ້າ ຄັນກວຍກູເຕົ້າ ໂອ້ ອັນໄປຄັນກວຍກູເຕົ້າເດ້ ຄັນເອິງຣະນໍລະກະອາເຢີ ແຕ່ເບິ່ງກູເຕົ້າ ອັນໄປເທົ່າກວຍກູເຕົ້າ ຄັນເບິ່ງກວຍກອດໃນກວຍກ່ຽວໃນ ເຢີ ຣະນໍລະວ່າກູເຕົ້າຍຶມ ຕົວຊົນຕົວຢອດກູເຕົ້າຍຶມ ປາ ຕົວຊົນຕົວຢອດກູເຕົ້າເດ້ ປາຍເດ້ ເຕົ້າລື ເຕົ້າແຮງ ເຕົ້າແຮງ ເຕົ້າລື ອາຍ ສະເພາະນີ້ ເບີນ ເບີນ ເອົາ ທຸກຄົນເອີຍ ວັນນີ້ເຮົາກະຊິເວົ້າພາສາເມືອງກອງແດ່ ຫຍອກສາວເມຍເພິ່ນວ່າ ຊ່ວງນີ້ກະຊິຮອດໜ້າໜາວ ບໍ່ມີຄູ່ມາກອດ ເພິ່ນວ່າ ອາບນ້ຳຍາມໃດກະໜາວ ໜາວເນາະ ນອນກອດແຕ່ໝອນເນາະ ໜາວໃຈໜາວກາຍ ໜາວໃຈໜາວກາຍບໍ່ທຸກຄົນ ໜາວໃຈໜາວກາຍ ໜາວຕົວລະໜາວໃດ ໜາວໃຈລະຍາກອີ່ຫຼີເນາະ ເພື່ອມັນຊິອຸ່ນ. ເອົາ ຢານວດ ຈະໃສ່ຢານວດເນາະ. ອ້າວ ໂອ້ ຕ້ອງປິດຈະມູກກ່ອນເນາະ. ລຳບາກຫຼາຍເລີຍພີ່ນ້ອງ. ໝູ່ບ້ານທີ່ບໍ່ມີນ້ຳອາບຕ້ອງແບບນີ້ລະ ດຳລົງຊີວິດ. ໂອ້ຍ ໜາວແລ້ວ ບໍ່ໄຫວເລີຍເນາະ ບາດນີ້ເນາະ. ນ້ອງສາວເມວ່າບໍ່ໄຫວເລີຍເດີ. ໂອ້ ເດືອນໜຶ່ງແລ້ວບໍ່ໄດ້ອາບນ້ຳ. ເດືອນໜຶ່ງບໍ່ໄດ້ອາບນ້ຳ. ປາ ສຸມພໍຂ້ອຍເບິ່ງຫຍ້າແຖວນີ້ຕາຍເບິດ. ໂອ້ ເພິ່ນວ່າບໍ່ໄຫວແລ້ວ ຕົກເປັນເດືອນບໍ່ໄດ້ອາບນ້ຳເດີທຸກຄົນ. ໝູ່ບ້ານທີ່ບໍ່ມີນ້ຳອາບ ເພາະວ່າຫຼາຍໆຄົນມາອາບ ກໍເລີຍນ້ອງໄປອາບກ່ອນຕອນບ່າຍໆ. ຄັນອາບຍາມແລງໆນີ້ ໂອ້ຍ ຄົນມັນຫຼາຍ. ແມ່ນ. ໂອ້ຍ ຊິເງັດແລ້ວ. ອີລອຍນັ່ງເຈົ້າ. ເອົ້າ ລອຍຊ້າງ. ປາ ສະບາຍເນາະ ບໍ່ໄດ້ເປືອງເງິນເດ້ ນ້ຳແບບນີ້ເດ້. ແມ່ນ. ມີແຕ່ອາບຍາມດຽວເລີຍ ນ້ຳມັນໄຫຼອອກຕະຫຼອດເລີຍພີ່ນ້ອງເອີຍ. ນ້ຳອັນນີ້ມັນອອກຈາກພຸ້ນພີ່ນ້ອງ ແຕ່ປ່າພຸ້ນເດ້ ມັນອອກຈາກແຕ່ສະຫຼັບຫີນ ເຂົາເຈົ້າກໍມາໃສ່ທໍ່ນ້ຳມັນ ສະໄໝແຕ່ສົງຄາມເຂົາເຈົ້າເກັບໄວ້ ກໍເລີຍໃສ່ທັງສາມໝູ່ບ້ານເດ້. ມັນມີປະໂຫຍດອີກທຸກຄົນ. ພໍດີເລີຍເນາະ ບັດນີ້ເນາະ. ເພິ່ນວ່າອາບແລ້ວຊິໜາວເລີຍເດີອ້າຍເອີຍ ຂ້ອຍບໍ່ໄຫວແລ້ວ. ເອົ້າ ບໍ່ມີເສື້ອຊິນຸ່ງອີກ ຜ້າເຊັດໂຕກໍບໍ່ມີ. ໂອ້ ສາວເຂດຊົນນະບົດນີ້ສ່ວນຫຼາຍ ນ້ອງໆ ເອົາແຕ່ຜ້າຖົງໄປອາບນ້ຳເດີທຸກຄົນ. ຄັນກໍຕະບອດ ລົດເຍາະເຊີເດ້. ໜ້າຊິປົວອັນລະ ນີ້ເຕ ອັນເຈາະກີກລັກເດີ. ເປັນຈັ່ງໃດ? ໜາວ ໜາວຈົນຍ່າງບໍ່ໄຫວເລີຍ. ໂອ້ ທຸກຄົນ ນ້ອງບໍ່ມີຜ້າເຊັດໂຕ ເຫັນບໍ່? ມີແຕ່ຜ້າຖົງກັບເສື້ອ ເພິ່ນວ່າໜາວ. ຍັງປຽກເນາະ ຊົງເຈົ້າ ຜົມເຈົ້າເນາະ. ໂອ້ ເອົາ ທຸກຄົນເອີຍ ອັນນີ້ເປັນສາວແມວໄດ໋ ຫຼັງຈາກນ້ອງອາບນ້ຳແລ້ວ ນ້ອງກໍຊິກຽມໜຶ້ງເຂົ້າອີກ. ໂອ້ຍ ພີ່ນ້ອງ ວິຖີຊີວິດສາວລາວ ດຳລົງຊີວິດ. ຜູ້ໃດນັ້ນນະ ລູກເຈົ້າບໍ່? ຫຼານ ຫຼານ. ລູກແຕ່ໃສ ຍັງບໍ່ໄດ້ເອົາຜົວຊ້ຳ. ຍັງບໍ່ມີຜົວເນາະ. ວ່າຊິໄດ້ລູກແລ້ວ ບໍ່ແມ່ນແລ້ວເນາະ ຂ້ອຍກໍບໍ່ຍອມຮັບແລ້ວເດ້. ອັນນີ້ສວນຜັກເຈົ້າບໍ່ ສາວແມວ? ປາ ງາມເນາະ ຄືເຈົ້າຂອງເລີຍເດ້. ເຈົ້າຂອງກໍງາມ ເຈົ້າຂອງກໍງາມ ສວນຜັກກໍງາມ. ພວກຜັກຫອມ ຜັກບົ່ວ ມີຫຼາຍຜັກ ນ້ອງມາປູກເດີທຸກຄົນ. ເບິ່ງ ໜາວໆນີ້ຂຶ້ນໂນນໆ ໂອ້ຍ. ອີຫຍັງລະວ່າເຈົ້າລືມນະ? ເຈົ້າລືມແລ້ວບໍ່? ເອົາ ຮອດເຮືອນຮອດຊານນ້ອງແລ້ວເດີທຸກຄົນ. ຫຼັງຈາກນ້ອງເພິ່ນອາບນ້ຳແລ້ວ ນ້ອງເພິ່ນກະຊິພາຟືນດັງໄຟໜຶ້ງເຂົ້າທຸກຄົນ. ອັນນີ້ຄືສຳລັບເຂົາເຈົ້າສະດຸ້ງກະຊິໄປຊ້ອນໝຸ່ງ ຊ້ອນປາ ຊ້ອນກຸ້ງຕອນນັ້ນນະທຸກຄົນ. ນ້ອງກະຊິເກັບໄວ້ຈຸດນີ້ ເຫັນບໍ່? ເພາະວ່າຊ່ວງນີ້ກະຊິຮອດໜ້າໜາວ ນ້ອງກໍເລີຍບໍ່ໄດ້ໄປຫາເຂົ້າປ່າເຂົ້າດົງອີກ. ສຸດຍອດຫຼາຍເລີຍ ນ້ອງຄົນນີ້ດຳລົງຊີວິດ. ອີຫຍັງ? ເອົາຕົວນັ້ນບໍ່? ໂອ້ ຕ້ອງເລືອກເອົາເນາະ. ຖ້າຕົວໃຫຍ່ບໍ່ໄດ້ຜ່າຟືນບໍ່? ຜ່າເບິດ. ນ້ອງຜ່າຟືນນີ້ເກັ່ງເດ້ທຸກຄົນ ນີ້ສຸດຍອດເລີຍເດ້. ອັນນີ້ນ້ອງກໍຊິເລືອກໄມ້ກ່ອນ. ໂອ້ ຕ້ອງກອງໄວ້ຈຸດນອກເນາະ. ຫຼັງຈາກເພິ່ນອາບນ້ຳແລ້ວ ເພິ່ນກໍຜ່າຟືນທຸກຄົນ. ນ້ອງແມວຄົນນີ້ບໍ່ທຳມະດາເດີທຸກຄົນ ເພິ່ນດຳລົງຊີວິດເດ້. ແມ່ນນະ ຊ່ວຍວຽກອີ່ພໍ່ອີ່ແມ່ ອາຍຸແຄ່ 15 ປີ. ນ້ອງຜ່າຟືນກໍເກັ່ງໆ ເພາະວ່ານ້ອງຜ່າຟືນບໍ່ໄດ້ການຍາມແລງ ນ້ອງກໍຊິໜຶ້ງເຂົ້າເປົ່າໄຟກ່ອນທຸກຄົນເອີຍ. ປາ ຄັກເນາະ ເກີບເຈົ້າເນາະ ຂອງແທ້ອີ່ຫຼີ. ໂອ້ ສຸດຍອດເລີຍ. ເປັນຕາງາມເລີຍທຸກຄົນ ເຫັນບໍ່? ໂອ້ ສຸດເລີຍເນາະ. ສຸດເລີຍ. ໂອ້ ເກັ່ງ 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 ບໍ່ທຳມະດາເດີນ້ອງຄົນນີ້ເດີທຸກຄົນ. ສ່ຳນີ້ນ້ອງກໍຜ່າໄດ້. ໂອ້ ປະວະ ປະວະເລີຍບາດດຽວ. ອັນນີ້ຄືແບບເຂດຊົນນະບົດ ເຂົາເຈົ້າກໍບໍ່ໄດ້ໃຊ້ຖ່ານ ໃຊ້ແຕ່ຟືນດັງໄຟ. ຕອນນີ້ນ້ອງເວົ້າວ່ານຸ່ງສິ້ນບໍ່ໄດ້ ບໍ່ຖະໜັດ ແລະ ຜ່າຟືນ ນ້ອງກໍເລີຍນຸ່ງໂສ້ງຖະໜັດກວ່າທຸກຄົນ. ສຸດຍອດຫຼາຍເລີຍ ນ້ອງຄົນນີ້ເດີ. ປໍ ປົບປົວ ໂອ້ ເກັ່ງເນາະ. ມື້ໜຶ່ງນີ້ຈັກເທື່ອຈະຜ່າຟືນນ້ອງ? ໜຶ່ງເທື່ອ. ຜ່າຟືນແຕ່ຍາມແລງເນາະ. ໂອ້ ມັນຄົມຫຼາຍເລີຍພີ່ນ້ອງ ອາວຸດຂອງນ້ອງຜ່າຟືນ. ແມ່ນ. ເກັ່ງສຸດໆ. ໂດຍ ນີ້ສຸດຍອດ. ໂອ້ ເສັດແລ້ວເນາະ ບາດນີ້ເນາະ. ຖະໜັດຫຼາຍເລີຍນ້ອງຜ່າຟືນເນາະທຸກຄົນ. ປາ ໂອ້ ພໍດີແລ້ວສ່ຳນັ້ນ. ໂອ້ ປົວະເລີຍພີ່ນ້ອງ. ອາຍຸແຄ່ 15 ປີເດ້ ເກັ່ງເດ້. ມື້ນີ້ນ້ອງນຸ່ງສິ້ນແດ່ ເພິ່ນວ່າບໍ່ຖະໜັດກັບສິ້ນ ເພິ່ນວ່າຢ້ານສິ້ນມັນຫຼຸດເນາະ ເວລາຜ່າເດ້ ກໍເລີຍຕ້ອງປ່ຽນຊົງໃໝ່ອີກ. ແມ່ນບໍ່ສາວແມວ? ຢ້ານມັນຫຼຸດບໍ່? ລະວັງໄດ໋ ໂຕຕີນເຈົ້າເດ້ນ້ອງເອີຍ. ໂຕ ສຸດຍອດເລີຍ ບາດດຽວ ບາດດຽວເລີຍ ບາດດຽວ ບາດດຽວ ເປາະ ເປາະ ເປາະ. ເຮົາຜ່າບໍ່ເປັນນີ້ໜ້າຊິບໍ່ໄດ້ເດ້. ແມ່ນ. ຜ່າເບິ່ງ. ປາ ບໍ່ເປັນ ບໍ່ເປັນ. ໂອ້ ສຸດຍອດເລີຍ. ອັນນີ້ກໍຍັງຜ່າຕໍ່ບໍ່ ສ່ຳນີ້ບໍ່? ອໍ ໝົດຄຳຊິເວົ້າພີ່ນ້ອງເອີຍ ສາວລາວຄົນນີ້ອາຍຸ 15 ປີ. ໂອ້ ສຸດຍອດ ພໍດີແລ້ວສ່ຳນີ້. ເກັ່ງເນາະເຈົ້າເນາະ. ໂອ້ ສຸດຍອດເລີຍ. ມີຫຍັງວະນີ້? ມີຫຍັງ ມີຫຍັງເຈົ້ານີ້? ຮະ? ຣຽນ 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 ຣຽນບໍ່? ເບິ່ງ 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 ຣຽນ. ເອີ ອັນນີ້ຣກລາ ນີ້ຣກລາ. ເອົາ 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 ໂບກຈ້າໜ່ອຍ. ເອົາ ດວງ. ໂອ້ ເກັ່ງຫຼາຍ ເກັ່ງຫຼາຍ. ເວລານ້ອງຜ່າແຮງໆ ນ້ອງຕ້ອງປົດເກີບເດ້ ຖ້າບໍ່ປົດເກີບນີ້ຢ້ານຟືນເກາະເກີບ ເພິ່ນວ່າ. ປາປົວ ເກັ່ງ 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 ເກັ່ງ. ອັນນີ້ສຳລັບຜ່າມື້ນີ້ກໍຄືຮອດມື້ອື່ນເຊົ້າເນາະ ດັງເນາະ. ໂອ້ ມັນຫຼາຍເຕີບ ເບິ່ງທຸກຄົນ ຫຼາຍເດ້. ໄມ້ສອງທ່ອນ ນ້ອງຜ່າຟືນ ມັນກໍຫຼາຍເຕີບເດ້. ຄັນເຮົາຜ່າບໍ່ເປັນ ໜ້າຈະບໍ່ຫຼາຍທຸກຄົນ. ອັນນີ້ເປັນ ໂອ້ ເອົາ ເອົາ ເພິ່ນວ່າຄັນຊິດຸໝັ່ນນີ້ ຜ່າເບິດນັ້ນກະມີແຕ່ດັງຢ່າງດຽວ. ອັນນີ້ກໍຄືສູດຂອງນ້ອງ ວິທີໜຶ້ງເຂົ້າເປົ່າໄຟ ບັນຍາກາດຍາມແລງເດີທຸກຄົນ. ເຈົ້າຂຶ້ນໄດ້ບໍ່? ຂຶ້ນຫຼາຍແທ້ນ້ອງເອີຍ ສອງທ່ອນນີ້ຫຼາຍອີ່ຫຼີເນາະ. ແມ່ນ ຫຼາຍທີ່ສຸດເລີຍ ຂະໜາດສອງທ່ອນເດ້. ຄິດວ່າຈະເອົາຂຶ້ນເບິດເລີຍ ເບິດເລີຍບໍ່ໄດ້ເນາະ. ຕ້ອງນັບຊະກ່ອນ ຈະເອົາຂຶ້ນ. ສົມພໍນ້ອງສາວແມ່ເວົ້າວ່າ ຄ່າດອງຂ້ອຍຕ້ອງກຽມໝໍ້ຫຼາຍໆເດີ. ແມ່ 2,000 ໂດລາ ເພິ່ນວ່າ. ຢອກ ຢອກບໍ່? ຢອກບໍ່? 2000 ກີບ. 2000 ກີບ. ຜູ້ໃດ? ໄວລຸ້ນແຖວບ້ານເຮົາ. ໄວລຸ້ນບໍ່? ໄວລຸ້ນບໍ່? ໂອ້ ໄວລຸ້ນແຂ້ວຫັກເນາະ. ແມ່ນ. ຈວມຜູ້ຫວານນີ້. ໂອ້ຍ ໄດ້ຕະປະມານ ຮະ? ໄດ້ຕະປະມານ ກຳລັງເລີຍຕິ. ເອົາ ແລ້ວແລ້ວເນາະ ຈະພາເພິ່ນມື້ນີ້ເນາະ. ໂອ້ ສຸດຍອດເລີຍເດ້. ຂຶ້ນບາດດຽວເລີຍບໍ່? ບາດດຽວເລີຍ ຕາມເບິ່ງນີ້ ໜ້າຈະບາດດຽວເລີຍ. ເຫັນວ່ານ້ອງກະເອົາໄວ້ເປັນລະບຽບ ຫຼັງຈາກນັ້ນນ້ອງກະເອົາຄືນເຮືອນຄືນຊານເດ້ ນ້ອງກະຊິໜຶ້ງເຂົ້າ. ລາວອຸ້ມເດ້ເນາະ. ອູ້ ມັນແມ່ນອ່ອງ. ເອີ ເຈົ້າຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ ຂຶ້ນຫຼາຍມັນບໍ່ໄດ້. ເອົາ ວືດ ທຸກຄົນ ເບິ່ງບັນໄດຂອງນ້ອງກໍສູງໆເດ້. ແມ່ນ. ໂອ້ ຂຶ້ນໄດ້ບໍ່ສາວແມວ? ບໍ່ຮູ້ຄືກັນ. ໂອ້ ເບິ່ງທຸກຄົນ ອໍ ທຸກຄົນ ສູງຫຼາຍເລີຍພີ່ນ້ອງເອີຍ. ຜູ້ ເຮືອນຄົວກໍໝົດແລ້ວເດ້ ສັງກະສີ ມັນຊິເປັນປ່ອງຫຼາຍເລີຍເນາະສາວແມວ. ແມ່ນ. ໂອ້ ເຮືອນນ້ອງກະມີແຕ່ນ້ອງລະເຮັດວຽກຊ່ອຍພໍ່ແມ່. ເອົາ ທຸກຄົນ ດຽວອະນຸຍາດກະເຂົ້າໄປເບິ່ງເຮືອນສາມພັນສອງນ້ອງກ່ອນເດີທຸກຄົນ. ອໍ ບັນໄດສູງເລີຍ. ໂອ້ ຕ້ອງເອົາໄວ້ທາງນັ້ນເນາະ. ເອີ ຜ່າແລ້ວຄືນ້ອງຕ້ອງເກັບໄວ້ທາງໂນ້ນພີ່ນ້ອງ. ອັນນີ້ກໍຄືນ້ອງກະຊິດັງໄຟກ່ອນ ໜຶ້ງເຂົ້າ ຍາມໜຶ່ງແລງ. ເອົາ ເພິ່ນກະຊິໜຶ້ງເຂົ້າອີກເດ້ ຂະຫຍັນຫຼາຍເລີຍທຸກຄົນ. ອັນນີ້ຄືສຳລັບນ້ອງຟ້າຟືນ ເຫັນບໍ່? ນ້ອງກໍເລີຍມາດັງໄວ້. ຍາມຕອນເຊົ້າແມ່ນຜູ້ໃດໜຶ້ງເຂົ້າ? ແມ່. ຕອນແລງຄືນ້ອງ. ໂອ້ ສະແດງວ່ານ້ອງນີ້ມີວຽກຫຼາຍເນາະ ຍາມແລງ ຕັກນ້ຳແດ່ ໜຶ້ງເຂົ້າແດ່ ຟ້າຟືນແດ່ ເກືອໝູແດ່ ເກືອໄກ່ອີກ. ໂອ້ຍ ອັນນີ້ຄືອີ່ພໍ່ເພິ່ນສານກະຕາທຸກຄົນ ເຫັນບໍ່? ມີກະຕານ້ອຍ ກະຕາໃຫຍ່ ກະຕານ້ອຍສຳລັບເຂົາເຈົ້າກະເວລາຮູດເຂົ້າໄຮ່ ຕ້ອງເອົາກະຕາມາໃສ່ເຂົ້າທຸກຄົນ. ຄັນບໍ່ມີກະຕາ ເຮົາຮູດເຂົ້າໄຮ່ກໍບໍ່ໄດ້ເດ້. ກະຕາໃຫຍ່ສຳລັບເຮົາເອົາໄປຫາໜໍ່ໄມ້ບໍ ໄປຫາຜົນລະໄມ້ຫຍັງຕ່າງໆ ຕ້ອງໃຊ້ກະຕາ. ອັນນີ້ສູດຂອງເພິ່ນດັງໄຟເດ້. ເພິ່ນເອົາຫຍັງມາດັງ? ແກ້ວ. ເອົາແກ້ວ. ແກ້ວ. ໂອ້ຍ ລະວັງເດ້ນ້ອງເອີຍ ຖືກມືເດ້. ເກັ່ງເນາະເຈົ້າເນາະ. ແຄ່ອາຍຸ 15 ປີເດ້. ສາວລາວຫຼາຍໆຄົນນີ້ສຸດຍອດ 15 ປີນີ້ເກັ່ງ ເກັ່ງຊ່ວຍວຽກອີ່ພໍ່ອີ່ແມ່. ແມ່ນ. ຄັນມີໄຟຟ້າໜ້າສະບາຍເນາະ. ອັນນີ້ນ້ອງກໍຕ້ອງດັງແບບນີ້ທຸກຄົນ. ຄັນບໍ່ໄດ້ຟ້າຟືນກໍດັງໄຟບໍ່ໄດ້. ນີ້ສູດຂອງເພິ່ນ. ເຈົ້າກໍໃສ່ໄມ້ນີ້ກ່ອນເລີຍໄໝ? ໃສ່ໄມ້ເອົາ ໄມ້ນ້ອຍໆ. ເກັ່ງ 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 ສຸດຍອດເລີຍສາວແມວເດີທຸກຄົນ. ແມ່ນ. ເບິ່ງແລ້ວກໍສຸດຍອດຫຼາຍເລີຍ. ຢ່າເບິ່ງໂທລະສັບຕິ. ອັນນີ້ກໍຄືສາມທ່ອນນີ້ໜ້າຈະສຸກແລ້ວເນາະ ເຂົ້າເຈົ້າເນາະ. ໂອ້ ໜ້າຈະປະຢັດຢູ່ເດ້ທຸກຄົນ. ອັນນີ້ຟືນນ້ອງຫາກະຟ້າຟືນເມື່ອກີ້ນີ້ໂລດ ນ້ອງກໍເລີຍເອົາສອງທ່ອນມາດັງ ກັບມື້ອື່ນເຊົ້ານ້ອງກໍຊິດັງຕໍ່ອັນນີ້ລະ ບໍ່ເບິດເດ້ທຸກຄົນເອີຍ. ອີ່ແມ່ຂ້ອຍບອກວ່າຕອນເຊົ້າລາວຊິໜຶ້ງເອງເຂົ້າ. ອໍ ຕອນແລງຄືເຈົ້າ. ອໍ ແມ່ບອກວ່າຄັນມີເຮືອນຄົວໃໝ່ກໍໃຫ້ຂ້ອຍໜຶ້ງຕອນເຊົ້າ. ໂອ້ ອັນນີ້ເຮືອນຄົວເກົ່າ ກໍຢ້ານໜ້ອຍໜຶ່ງເນາະ. ໂອ້ ເບິ່ງສັງສີກະມັນເບິດແລ້ວ ເປັນປ່ອງໝົດແລ້ວເນາະ ເປັນປ່ອງໝົດແລ້ວ. ເບິ່ງທຸກຄົນ ສັງກະສີມັນຊິເປັນປ່ອງໝົດແລ້ວ. ຄັນມີເງິນເຮົາຊິເຮັດເຮືອນຄົວໃໝ່ ແຕ່ວ່າບໍ່ມີເລີຍ. ຖ້າມີເງິນກໍຄື ຖ້າໄດ້ສັງກະສີນ້ອງເຮັດເຮືອນຄົວໃໝ່. ອໍ ເອົາ ມື້ນີ້ກະໄປເບິ່ງວິຖີຊີວິດນ້ອງກ່ອນທຸກຄົນເອີຍ. ອັນນີ້ຄືນ້ອງກະໜຶ້ງເຂົ້າເດ້ ດັງໄຟໜຶ້ງເຂົ້າ ເປົ່າໄຟກະສຳເລັດ ນ້ອງກະຊິເອົາເຂົ້າ. ອັນນີ້ຄືບາງເຂົາເຈົ້າກະຊິຍ່າງເຂົ້າ ບໍ່ ມີເຄື່ອງຂອງອີ່ຫຍັງເຂົ້າມາຍ່າງຈຸດນີ້ເດ້. ອໍ ນ້ຳນ້ອງເອົາໄວ້ຢູ່ໃນເລີຍເນາະ. ຄັນເອົາໄວ້ຢູ່ໃນສານ ຢ້ານສານມັນຫັກທຸກຄົນ. ເຮືອນຄົວມັນເກົ່າແລ້ວເດ້ທຸກຄົນເອີຍ. ໝໍ້ນີ້ກະຫາຍາກ ໝໍ້ທອງບໍ່ນີ້ບໍ່? ແມ່ນ. ໂອ້ ໝໍ້ສະໄໝແຕ່ເກົ່າພີ່ນ້ອງ ແຕ່ໂບລານເດ້. ຄັກເນາະ ຄັກ. ດຽວນີ້ຫາບໍ່ເຫັນເລີຍເດີພີ່ນ້ອງ ມັນໜາອີ່ຫຼີ. ສຸດຍອດເລີຍວິຖີຊີວິດນ້ອງຄົນນີ້. ຖອກໄວ້ໃນປ່ອງນີ້ເລີຍ ໃນຮູນີ້ເລີຍ. ນີ້ ເອົາ ຖ້າບ່າວດົງຢາກໄດ້ນ້ຳມັນນີ້ ຕ້ອງເອົາຄຸມາຕອງໄວ້ໂລດ ແລ້ວກະເອົາຂຶ້ນອີກ ສະບາຍ ບໍ່ໄດ້ຕັກ. ຫຼືວ່າຕັ້ງໄວ້ກັບປຸ້ຍ ໃຫຍ່ກ່ອນ. ນີ້ເພິ່ນໃສ່ໃນເຕົາເລີຍ. ສ່ວນຫຼາຍສະໂນດບ້ານເຮົານີ້ບໍ່ມີສະໄລເນາະ. ບໍ່ມີ. ລ້າງຖ້ວຍ ລ້າງຈານ ລ້າງໝໍ້ ບໍ່ມີເງິນຊື້. ບໍ່ມີເງິນຊື້. ໂອ້ ເອົາໂດຍສານນີ້ເລີຍມາລ້າງທຸກຄົນ. ໂຕຕະນະແກ ຮະ ລໍ ໂອ້ ອັນນີ້ລົດເຂົາເຈົ້າເດີທຸກຄົນ ເບິ່ງເດີ ນ້ອງໆເຂົາເຈົ້າຫຼິ້ນແບບເຂດຊົນນະບົດ ເຂົາເຈົ້າບໍ່ມີລົດ ເຂົາເຈົ້າຕ້ອງຕັດໄມ້ແລ້ວກະມາເຮັດສີ່ຕີນທຸກຄົນ ເຫັນບໍ່? ສະບາຍເນາະ ສຸດຍອດເລີຍ. ເອົາ ເປີດແລ້ວເບິ່ງນ້ອງ. ໂອ້ ຈັບໄດ້ແລ້ວບໍ່? ໂອ້ ຊິສຸກເດີທຸກຄົນເອີຍ ສຸດຍອດເລີຍພີ່ນ້ອງ. ຮ້ອນໆ ອັນນີ້ນ້ອງຈັບໄດ້ເລີຍດ້ວຍມື ບໍ່ແມ່ນເຈົ້າມີຂອງດີບໍ່? ແບ່ງແດ່ເດີ ຖ້າມີຂອງດີ. ບໍ່ມີບໍ່? ອາກາດໜາວແຮງເນາະ ບ້ານເຈົ້າເນາະ. ໜາວ. ບ້ານຕິດກັບຕີນພູເຂົາ ໜາວໆ. ໜາວ ບໍ່ມີຄົນກອດ. ບ້ານເຮົາບໍ່ເທົ່າໃດ. ໜາວ ບໍ່ມີຄົນກອດ. ຈັ່ງໃດກໍບໍ່ລືມຄົນກອດເນາະ. ເປັນແນວເຮົາໂສດເດ້. ອໍ ຜູ້ເຖົ້າກໍເອົາບໍ່ຄົນມາກອດ? ເອົາ. ອໍ ເພາະວ່າໄດ້ອຸ່ນເນາະ. ແຮງຜູ້ເຖົ້າກໍແຮງອຸ່ນ. ອໍ ເປັນຫຍັງຜູ້ເຖົ້າແຮງອຸ່ນ ເປັນຫຍັງ? ແຮງຜູ້ເຖົ້າແຮງອຸ່ນບັດນີ້. ຮະ ມັນຢ້ານເລີຍບໍ່ໂຕນະ ກໍເລີຍອຸ່ນເນາະ. ຄັນເອົາໄວລຸ້ນໂຕຍັງແຂງແຮງເດ້ ບໍ່ໄດ້ອຸ່ນ. ມີຜ້າຫົ່ມຫຼາຍໆກະບໍ່ໜາວປານໃດ. ອໍ ໜາວແຕ່ໃຈ ແຕ່ວ່າບໍ່ມີຜ້າຫົ່ມນີ້ ໂອ້ ໜາວກາຍໜາວໃຈ. ໜາວກາຍໜາວໃຈເລີຍ. ຖ້າມີຜ້າຫົ່ມກະບໍ່ໄດ້ໜາວປານໃດເນາະ. ໜາວແຕ່ໃຈ. ໜາວແຕ່ໃຈ. ແຕ່ວ່າບໍ່ມີຜ້າຫົ່ມ ໂອ້ຍ ໜາວກາຍ. ໂອ້ ສຸດຍອດເລີຍເນາະ. ແມ່ນມັນສຸກຫຼາຍແລ້ວບໍ່ເຂົ້າເຈົ້ານີ້? ສຸກແລ້ວ. ສຸກແລ້ວ ຊິແລ້ວແລ້ວເນາະ. ໂອ້ ປະມານ 15 ນາທີເດີທຸກຄົນ. ອັນນີ້ຄືບ່ອນເຂົາເຈົ້າສວຍເຂົ້າເດີພີ່ນ້ອງ. ເອົາແມ່ນກໍຕໍ່ເຮົາກິນເຂົ້າກິນນ້ຳໄດ້. ອັນນີ້ສຳລັບເວລາສວຍແຕ່ເຂົ້າຢ່າງດຽວທຸກຄົນ. ບໍ່ແມ່ນຄວັນໄຟບໍ່ ຢູ່ໃນໝໍ້ເຈົ້ານີ້ ຕວດໆເລີຍ ເວລາຈະເປີດນີ້. ເອົາ ວິທີເພິ່ນໜຶ້ງເຂົ້າຍາມແລງໆເດີທຸກຄົນ. ຂະຫຍັນຫຼາຍເລີຍນ້ອງສາວແມວ. ສົມພໍເຈົ້າຊື້ແມວໄປໃສກໍມີແມວໄປນຳເນາະ. ນີ້ ໂອ້ ຈັບເລີຍ ປຶບ ໂອ້ ຮ້ອນສ່ຳນີ້ຈັບໄດ້ທຸກຄົນເອີຍ. ແບບນ້ອງກໍຖະໜັດກ່ຽວກັບໜຶ້ງເຂົ້າເປົ່າໄຟ ເກັ່ງຫຼາຍ. ເຂົ້າໄຮ່ບໍ່? ເຂົ້າໄຮ່. ເອົາ ມັນຍັງຄືມີໝວກອັນນີ້ນະ? ໂຍມບໍ່? ເບິ່ງມີໝວກ ຄຸ ມີຫຍັງອັນນີ້? ຄຸ ຄຸບໍ່? ຢາງກະຕິວ. ໂອ້ ນ້ອງໃສ່ຢາງກະຕິວ ເອົາບໍ່? ຄັນມີຮວດກໍສະບາຍ. ມີຮວດສະບາຍບໍ່? ຄິດວ່າມວຍສະບາຍກວ່າ. ມວຍນີ້ຍາກບໍ່ນ້ອງ? ເອີ ມັນຂາດເລີຍເນາະ. ຄຸຢ່າງເນາະ. ເອົ້າ ເອົ້າ ບໍ່ເປື່ອຍບໍ່? ບໍ່ ບໍ່ເປື່ອຍ. ເອີ ເຮັດໃຫ້ມັນສຸກເດ້. ນີ້ເພິ່ນຊ່ວຍເຂົ້າເບິ່ງ ໄມ້ບັກໃຫຍ່ໆເລີຍ ໄມ້ຊ່ວຍເຂົ້ານີ້. ຫອມເລີຍເນາະ ເຂົ້າໄຮ່ເນາະ. ປ້າ ພີ່ນ້ອງເອີຍ ຫອມຫຼາຍເລີຍ. ຈັກຫອມເຈົ້າຂອງ ຈັກຫອມເຂົ້າ. ຫອມເຂົ້ານີ້ແຫຼະ. ຫອມເຂົ້າອະ ຂ້ອຍວ່າຫອມເຈົ້າຂອງກວ່າ. ເຈົ້າຂອງມັນເໝັນ. ບໍ່ໄດ້ອາບນ້ຳ ເດືອນໜຶ່ງແລ້ວບໍ່ໄດ້ອາບນ້ຳ. ບໍ່ມີຜູ້ບ່າວ ບໍ່ຢາກອາບນ້ຳ. ບໍ່ມີຜູ້ບ່າວແລ້ວບໍ່ຢາກອາບນ້ຳເລີຍ. ຖ້າມີຜູ້ບ່າວກໍຄືອາບນ້ຳຕະຫຼອດ. ຕອນເຊົ້າກໍອາບ ຕອນແລງກໍອາບ. ອາບ. ໂອ້ ໃຄບໍ່ມີຜູ້ບ່າວເດືອນໜຶ່ງເທື່ອໜຶ່ງ. ເອົາ ເອົາ ຖ້າໃຫ້ເພິ່ນມີຜູ້ບ່າວແດ່ເດີ ເພິ່ນວ່າອາບນ້ຳດຸໆ. ຄ້ານອາບນ້ຳ ໜາວ. ໜາວເນາະ. ໜາວ ໜາວ ໜາວ. ເບິ່ງເພິ່ນຊິຈັບໝໍ້ໄດ້ບັດນີ້ເດ້ ຈັບໄດ້ບໍ່? ຢ້ານຮ້ອນ ຢ້ານຮ້ອນ. ເບິ່ງດູ ປ້າ ໂອ້ ເກັ່ງເນາະ ສຸດຍອດເລີຍທຸກຄົນເອີຍ ສຸດຍອດເລີຍນ້ອງຄົນນີ້. ບໍ່ຮ້ອນ. ບໍ່ຮ້ອນບໍ່? ບໍ່. ໂອ້ ອາຍຸ 15 ປີ ພຽງແຄ່ຕົວເລກເນາະ ໃຈມັນໃຫຍ່ເດ້. ເຮົາເຄີຍຍົກໝໍ້ແບບນີ້ບໍ່? ເຄີຍຍົກ ເຄີຍຈັບ ເຄີຍບາຍເນາະ ເລີຍບໍ່ໄດ້ຮ້ອນ. ຊິນແລ້ວ. ເບິ່ງທຸກຄົນ ອັນນີ້ເຂົ້າຍັງຮ້ອນເດ້ ນ້ອງກໍຍັງຈັບໄດ້ເບິ່ງ. ແມ່ນ. ເປັນຄົນວິທີນ້ອງໜຶ້ງເຂົ້ານີ້ເດີ ສຸດຍອດເດ້. ເພິ່ນເອົາໄວ້ມວຍກ່ອນ ຕ້ອງໄວ້ໃຫ້ເປັນລະບຽບ. ຫຼັງຈາກນັ້ນ ນ້ອງກະຊິເຮັດຂັ້ນຕອນຊິໃສ່ເຂົ້າໃນຕິບເຂົ້າແລ້ວບັດນີ້ ເຫັນບໍ່? ສຸດຍອດເລີຍພີ່ນ້ອງ. ເຂົ້າລະເອີ ເຂົ້າລະ ເຂົ້າລະ ບໍ່ມີຕິບເຂົ້າບໍ່? ມານຳໆ ມາ ເລີຍ ມານຳເລີຍ. ໂອ້ ຢູ່ເຮືອນນ້ອງມີຈັກຄົນ? ຫ້າຄົນ. ຫ້າຄົນ ຫ້າຄົນ ໃສ່ຕິບດຽວ. ແມ່ນ. ແລ້ວກະຕິບເກົ່າໆພຸ້ນ. ເກົ່າ ອໍ ເກົ່າໆນີ້ໃສ່ບໍ່ໄດ້ເລີຍບໍ່? ໃສ່ບໍ່ໄດ້ ໃສ່ບໍ່ໄດ້ເລີຍເນາະ. ເອົາ ຜູ້ໃດໃຈດີກໍຊື້ໃຫ້ນ້ອງຕິບເຂົ້ານີ້ເດີທຸກຄົນເອີຍ. ເພິ່ນວ່າບໍ່ມີຕິບເຂົ້າ. ເບິ່ງໄຟຂອງເພິ່ນນີ້ ຟືນຂອງເພິ່ນນີ້ຕິດ ຕິດອີ່ຫຼີຫຼໍເດີທຸກຄົນ ເຫັນບໍ່? ເອົາອອກມັນກໍຕິດ ເອົາເຂົ້າມັນກໍຕິດ. ໂອ້ຍ ດັງຢູ່ນີ້ມັນກໍຕິດ. ສຸດຍອດເລີຍຟືນນີ້ທຸກຄົນ. ຕິດເບິດ ຕິດເບິດ ດັບຍາກເນາະ. ຟືນນີ້ຟືນຫາຍາກ ໄມ້ອັນນີ້ເດ້ພີ່ນ້ອງເອີຍ. ເຢັນແລ້ວ ຍັງຮ້ອນ. ເອົ້າ ຂ້ອຍເຫັນເຈົ້າຈັບໝໍ້ມັນຮ້ອນກວ່າ ຍັງຈັບໄດ້. ໝໍ້ຍັງໄດ້. Bang cho sai nguội bây giờ trời mai vậy từng ôn à vô. Bang kruang. Bang telu. Nak thang. ເຢັນແລ້ວບໍ່? ເຢັນ ເຢັນແລ້ວເນາະ. ປ ປາ ສີຫອມໆເລີຍທຸກຄົນ. ສຽມນະ ເອົາ ປະມານນີ້ ແມ່ບອນຕິ ສຽມກໍພູດອັນນີ້ ແມ່ບອນຕິບອນ ກໍຄືທີ່ມູຍຶງເດີ ລະເຮີບອັນນີ້ ອ້າວ ເຫັນບໍ່ ເພິ່ນຈັບ ເພິ່ນບາຍເລີຍ ເກັ່ງຫຼາຍເດ້. ບໍ່ໄດ້ຮ້ອນເລີຍເນາະ ບໍ່ໄດ້ຮ້ອນເລີຍ. ເກັ່ງເນາະ ວິທີເຈົ້າຊ່ວຍເຂົ້າເດ້. ໂອ້ ເປະເລີຍ. ນີ້ເພິ່ນໃສ່ຕິບເຂົ້າມາຮຽບຮ້ອຍເດີທຸກຄົນ. ຖ້າຜູ້ໃດໄດ້ແຟນເຂດນີ້ ບອກເລີຍວ່າບໍ່ຜິດຫວັງແນ່ນອນເດີທຸກຄົນ. ສາວລາວເຂດນີ້ຂະຫຍັນສຸດໆເດ້ ໜຶ້ງເຂົ້າເປົ່າໄຟ ຝ່າຟືນເກັ່ງໆ ແຕ່ບໍ່ເກັ່ງກໍຄືນັບເງິນບໍ່ເປັນ ເພິ່ນວ່າ. ນີ້ວິຖີຊີວິດນ້ອງສຸດຍອດເລີຍ. ສາວແມວ ສຳເລັດແລ້ວເນາະ ບັດນີ້ເນາະ. ຕັກນ້ຳອີກ ຕັກນ້ຳອີກ. ໂອ້ ຍັງຫຼາຍຢູ່ທຸກຄົນເດ້. ຕັກນ້ຳ ຕັກນ້ຳກິນບໍ່? ໂອ້ ອັນນີ້ຄືນ້ອງກະໜຶ້ງເຂົ້າເປົ່າໄຟສຳເລັດ ນ້ອງກະເວົ້າວ່າຊິຕັກນ້ຳຕໍ່ເດີທຸກຄົນ. ເຫັນບໍ່? ເຮືອນຊານບ້ານຊ່ອງນ້ອງກະປະມານສ່ຳນີ້ທຸກຄົນເດ້. ນ້ອງກະເປັນຄອບຄົວຄົນສູ້ຊີວິດເດ້ ຊ່ວຍວຽກອີ່ພໍ່ອີ່ແມ່ແຕ່ອາຍຸຍັງນ້ອຍໆເລີຍ. ຕອນນີ້ນ້ອງກະຊິກຽມເອົາຄຸມາຕັກນ້ຳອີກ. ໂອ້ ສຸດຍອດ. ບັນໄດກໍສູງເນາະ ບັນໄດເຈົ້າເນາະ. ສູງອີ່ຫຼີ ບັນໄດນີ້ສູງອີ່ຫຼີເນາະທຸກຄົນເດ້. ເບິ່ງ ເພື່ອຊິຮອດດິນ. ບໍ່ມີເຮືອນຄົວເບິ່ງ ບໍ່ມີເຮືອນຄົວ. ໂອ້ ລະວັງເດ້ ມັນຊິລຸເລີຍເດ້. ເປັນຕາຢ້ານເນາະ ເປັນຕາຢ້ານ. ເອົາ ສາວແມວ ອ້າຍກັບກັນເດີ. ໂດຍ ຂອບໃຈຫຼາຍເນາະ ໄດ້ພາອ້າຍໄດ້ຮັບຊົມ. ໂອກາດໜ້າອ້າຍກັບມາຢ້ຽມມາຢາມກັນໃໝ່ເດີ. ໂດຍ ບາຍບາຍ ຊີແດ່ ບາຍບາຍ ສູ້ໆເດີ. ນີ້ເພິ່ນຝາກໃຈມາເລີຍທຸກຄົນ. ຕອນນີ້ເພິ່ນກໍຊິໄປຕັກນ້ຳ ເຮົາກໍຊິກັບບ້ານກ່ອນເນາະ. ແມ່ນ ເບິ່ງ ເຮົາຊິເດີນທາງພຸ້ນພີ່ນ້ອງເອີຍ ຫວິດຕີນພູເຂົາພຸ້ນລະ ຮອດໝູ່ບ້ານເດີທຸກຄົນ. ແມ່ນ ເອົາ ເຮົາກໍຊິປິດໄວ້ສ່ຳນີ້ກ່ອນ. ໂອກາດໜ້າພົບພໍ້ກັນໃໝ່ເດີນ້ອງເດີ. ໂດຍ ກັບກັນລະ ບາຍບາຍ.